ບັກຫ້ຽມ ກັບເຕະປາກບັກຢົງ ຈັນທະລັງສີ ພີ່ນ້ອງ ບັກໜ້າໝາ ບັກສັນດານສັດສອງໂຕອັນນີ້. ຂ້າພະເຈົ້າຮູ້ຢູ່ ປະເທດລາວມັນອັນຕະລາຍ ບາງຄົນເຈົ້າໄປຈະຕາຍເດ້ ເພິ່ນແຮ່ງຊ້ຳເຕີມເຮົາອີກເດ້ພີ່ນ້ອງ. ແຕ່ວ່າຢ່າລືມວ່າຂ້າພະເຈົ້ານີ້ ແມ່ເຖົ້າ ແມ່ເມຍ ຕາຍຫຼືບໍ່ຕາຍ ຂ້າພະເຈົ້າກໍບໍ່ໄດ້ຢ້ານຕາຍ. ມຶງຢ່າຂ້າຂ້າໄດ້ແມ້ ຂ້າພະເຈົ້າບໍ່ໄດ້ເຮັດຫຍັງ. ຂ້າພະເຈົ້າໄປ ມັນບໍ່ໃຫ້ເຂົ້າ ມັນບໍ່ໃຫ້ເຂົ້າ ເພາະວ່າຂ້າພະເຈົ້າໄປເພື່ອພິສູດໃຫ້ຄອບຄົວຂ້າພະເຈົ້າເຫັນເດ້ ວ່າຂ້າພະເຈົ້າບໍ່ໄດ້ຮັກພໍ່ຮັກແມ່ເດ້ ຂ້າພະເຈົ້າບໍ່ໄດ້ລືມບຸນຄຸນເດ້. ຂ້າພະເຈົ້າຕັ້ງໄປເພື່ອໃຫ້ເມຍຮູ້ຈັກວ່າຂ້າພະເຈົ້ານີ້ບໍ່ປະບໍ່ຖິ້ມຄອບຄົວເມຍ. ຂ້າພະເຈົ້າໄປ ໄປແລ້ວມັນບໍ່ໃຫ້ເຂົ້າ. ນີ້ ກໍຍ້ອນຫຍັງ? ບັກຫ້ຽມກັບບັກຢົງ ຈັນທະລັງສີແຫຼະ ມາຊິແມ່ມັນນີ້ ຂໍໂທດສອງຄົນອັນນີ້. ຄັນຢູ່ຕໍ່ໜ້ານີ້ ຂ້າພະເຈົ້າຕີນຖີບໂລດ ຂ້າພະເຈົ້າບໍ່ສົນ ບໍ່ແມ່ນເຊື້ອພໍ່ແນວແມ່ຂ້າພະເຈົ້າ. ໝາສອງໂຕນີ້ ຂ້າພະເຈົ້າຊັງມັນທີ່ສຸດ. ດັ່ງນັ້ນພີ່ນ້ອງ ດຽວນີ້ມັນອ້າປາກບໍ່ອາຍ ປາກບໍ່ອາຍ ປາກບໍ່ອາຍຄວາມ ພີ່ນ້ອງ. ຢາກມານຳໃຫ້ລາວນອກກັບມາສ້າງບ້ານແປງເມືອງ ຊິເຮັດທຸກສິ່ງທຸກຢ່າງເພິ່ນເວົ້າ ເພິ່ນຊິເຮັດທຸກສິ່ງທຸກຢ່າງ. ບໍ່ຍາກ ບັກຫ້ຽມ ບັກຢົງ ມຶງຟັງໄວ້ ບັກຫ້ຽມ ພົມມະຈັນ ບັກຢົງ ຈັນທະລັງສີ ມຶງຟັງໄວ້ ມຶງຢາກໃຫ້ຄົນລາວທ້ອນໂຮມກັນນັ້ນ ມຶງປ່ຽນລະບອບເນົ່າເໝັນຂອງມຶງ. ມຶງຖິ້ມກາກ່ຽວຄ້ອນຕີ ມຶງຖິ້ມສັນດານຫຍາບຂອງມຶງນັ້ນໄປຊະ ພວກສັດນະລົກທັງຫຼາຍ. ສູຕ້ອງປະຕິຮູບສູເອງ ປ່ຽນແປງສູເອງ ຍອມຮັບຄວາມຜິດພາດຂອງສູເອງ. ຂ້າພະເຈົ້າສົງສານບັກໜຶ່ງເດນີ້ນະ ຢາກເຂົ້າມາດ່າເຮົານີ້ນະ ຂຽນປັບຂຶ້ນມາ ມັນສັນຍານໃຫ້ຂ້າພະເຈົ້າເຫັນ ມັນສັນຍານຂ້າພະເຈົ້າເຫັນ ຢູທູບແບນທັນທີ. ຂ້າພະເຈົ້າຂີດໄວ້ແລ້ວ ແບນມັນໂລດ. ຂຶ້ນມາຂຽນປັບ ມັນກໍແບນໂລດ ຂຽນປັບ ມັນແບນໂລດ. ມັນຊິຕາຍໃຈ ມັນຊິຂາດ ມັນຢາກເຂົ້າມາຂຽນນັ້ນນະ ມັນຂຽນບໍ່ໄດ້ ນ້ອງລັດດາວອນ ຢູທູບເຂົາບໍ່ອະນຸຍາດ. ຜູ້ໃດຂຽນບໍ່ດີ ບໍ່ມີມາລະຍາດ ເຂົາແບນ. ມັນເລີຍຊິຕາຍ ມັນຊັກດັກໆຢູ່ນີ້ນີ້ ລູກນ້ອງບັກລາວແດງ ມັນເຫຼືອໃຈໃຫ້ຢູທູບ ເຫຼືອໃຈໃຫ້ເຟສບຸກ ເຫຼືອໃຈ ບັກອັນກາກ່ຽວຄ້ອນຕີເຫຼືອໃຈ ພີ່ນ້ອງເອີຍ. ມັນເຫຼືອໃຈວ່າເຮົາດ່າມັນຜູ້ດຽວ ດ່າແຕ່ຝ່າຍມັນ ແຕ່ຝ່າຍມັນດ່າເຮົາບໍ່ໄດ້ ມັນເຫຼືອໃຈ. ໂອ້ຍ ພີ່ນ້ອງເອີຍ ຊັກງັກໆຢູ່ດຽວນີ້ນະ ເຫັນບໍ່ລະ? ດັ່ງນັ້ນແຫຼະ ສົມນ້ຳໜ້າມັນແດ່. ອັນນີ້ຄວາມຈິງມັນບໍ່ໄດ້ມີຫຍັງດອກ ຄວາມຈິງຄືຄວາມຈິງນັ້ນແຫຼະ. ມັນເປັນຄວາມຈິງ. ສັດຈັງເວ ອະມະຕະວາຈາ ຄວາມຈິງເປັນສິ່ງທີ່ຢັ້ງຢືນ ພີ່ນ້ອງ. ນີ້ ແມ່ນແລ້ວ ເຮົາມີ éducation ເຮົາມີ liberté ເຫັນບໍ່ລະ? ເຮົາມີ protection ໃດ໋. ເຂົາຈຶ່ງ réussi ເດ້. ເດັກນ້ອຍຢູ່ນີ້ເຂົາ réussi ແນ່ນອນ ບໍ່ໄດ້ສູງກໍໄດ້ຕ່ຳ. ເຖິງຊິຕ່ຳປານໃດ ຖ້າຈົບການສຶກສາຂັ້ນ college ຂຶ້ນໄປແລ້ວນັ້ນ ພໍຢູ່ພໍກິນກັນໝົດ ພີ່ນ້ອງ. ເດັກນ້ອຍຢູ່ບ້ານອັນນີ້ ສ່ວນຫຼາຍເຂົາຊິຈົບມະຫາໄລ ເຫັນບໍ່? ດັ່ງນັ້ນລາວແດງມັນອິດສາພວກເຮົາ ນ້ອງລັດດາວອນ ສຸດ ມັນອິດສາຄູ່ມື້ນີ້ນະ ຊິຕາຍແລ້ວມັນອິດສານັ້ນ. ມັນຢາກໃຫ້ລູກມັນມາຈົບຕ່າງປະເທດ ມັນຕ້ອງທຸ່ມເງິນເປັນໝື່ນເປັນແສນ. ບາງເທື່ອມາແລ້ວກໍບໍ່ໄດ້ຈົບຊ້ຳ ເພາະວ່າການສຶກສາໃນຕ່າງປະເທດກໍບໍ່ໄດ້ງ່າຍປານໃດເດ້. ແຕ່ພວກເຮົານີ້ ຜູ້ມັນບອກວ່າຊິລົ້ມຊິຕາຍ ຜູ້ມັນວ່າຊິທຸກຊິຍາກ ບັດມາແລ້ວພັດກາຍເປັນ success ກາຍເປັນປະສົບຜົນສຳເລັດໄດ໋. ແມ່ນບໍ່? ສະບາຍດີລູກຫຼານຢູ່ເກົາຫຼີເນາະ ຢູ່ຍີ່ປຸ່ນເນາະ ເຫັນບໍ່? ດັ່ງນັ້ນມັນຊິຕາຍ. ບັກຫ້ຽມ ພົມມະຈັນ ກັບບັກຢົງ ຈັນທະລັງສີ ມັນຊິຕາຍແລ້ວ ມັນອິດສາບັງບຽດ. ມັນຢາກໃຫ້ລາວນອກນີ້ກັບຄືນໄປເປັນທາດມັນ. ມີແຕ່ປະຊາທິປະໄຕເທົ່ານັ້ນທີ່ໃຫ້ລາວໂຮມກັນໄດ້ ທ່ານວິລະຊົນ. ຖ້າບໍ່ມີປະຊາທິປະໄຕ ມຶງບໍ່ຕ້ອງຝັນອີກບັກຫ້ຽມ, ມຶງບໍ່ຕ້ອງຄິດອີກບັກຢົງ, ມຶງບໍ່ຕ້ອງຄິດອີກທອງລຸນ ສອນໄຊ. ຮອດມື້ມຶງຕາຍກໍຍັງບໍ່ເຫັນຄວາມລວມລາວຫັ້ນນະ. ມຶງຕາຍແລ້ວ ລູກຫຼານທີ່ເກີດໃໝ່ໃຫຍ່ລຸນ ເຂົາອາດຈະປ່ຽນໃຈກໍໄດ້. ເຂົາຈະຄິດໄດ້ກໍໄດ້ ເພາະວ່າເຂົາບໍ່ຢາກເປັນໜີ້ ເຂົາບໍ່ຢາກໃຊ້ໜີ້ ສາທຸ ໃຫ້ມັນເປັນໜີ້ໄປອີກ 1000 ປີ ພີ່ນ້ອງ 1000 ປີ. ໃຫ້ມັນເປັນໜີ້ໄປອີກ 1000 ປີ ມັນຂາຍຈົນໝົດກ້ຽງ. ເອົ້າ ມັນຊິຢູ່ໄດ້ຈັ່ງໃດຄົນລາວ? ລອງເບິ່ງ ມັນຊິເກັ່ງປານໃດ? ຂ້າພະເຈົ້າຊິນັ່ງເບິ່ງພີ່ນ້ອງ ນັ່ງເບິ່ງຄວາມທຸກຄວາມຍາກ ນັ່ງເບິ່ງພວກນີ້ມັນຊິເອົາຈັ່ງໃດ? ມັນຄືເກັ່ງແທ້. ເຈົ້າຊິມີກິນກໍມີ ແຕ່ວ່າລັດຖະບານຕິດໜີ້ ລັດຖະບານກໍມາຂູດເຈົ້າອີກລອບໜຶ່ງ ເຮັດຫຍັງກໍບໍ່ໄດ້ ຂາຍເບິດທຸກຢ່າງທຸກຢ່າງ. ໄຮ່ນາເຈົ້າເຄີຍມີ ເຂົາກໍມາຂາຍໄຮ່ນາເຈົ້າ ມາຍຶດທີ່ດິນເຈົ້າ. ຈີນເຂົ້າມາ ແກວເຂົ້າມາ ເຈົ້າຊິຢູ່ເກັ່ງປານໃດ? ລາວເຈົ້າໃຫ້ນອນໄປໂລດ. ໃຫ້ເຈົ້ານອນໄປໂລດ ນອນ ໃຫ້ພວກເຈົ້າຫຼັບໄປດົນໆ ນອນໄປ ບໍ່ຕ້ອງຕື່ນດອກ. ນອນ ນອນໄປໂລດ. ໃຫ້ມີຄວາມສຸກໂລດ ນອນຊະ ເອົາຊະ ນອນມີຄວາມສຸກ. ແຕ່ລາວນອກ ເຂົາຕົກມາໃນຕ່າງປະເທດ ຜະສົມພາສາກໍບໍ່ໄດ້. ແມ່ນແລ້ວ ອາມິໂກ ຜະສົມພາສາກໍບໍ່ໄດ້ ແຕ່ໃນທີ່ສຸດພາສາກໍເກັ່ງ ເວົ້າໄດ້ ປາກເປັນ ເຮັດການເປັນ ຫາເງິນເປັນ ເຮັດໄດ້ທຸກສິ່ງທຸກຢ່າງ ມີເງິນມີຄຳ ແລ້ວແທນທີ່ເຂົາຊິຕາຍ ເຂົາລະບໍ່ຕາຍບາດນີ້ ເພິ່ນຈັ່ງຢາກມາຫາ ຂໍເຂົາ. ຈັກວ່າມັນຕາຍແລ້ວກໍບໍ່ຈັກວ່າຕິ. ຄັນຊິແມ່ນມັນຕາຍແລ້ວ. ບາງເທື່ອບັກທອງລຸນຊິຕາຍບໍ່ ຫຼືບັກໂຍ້ງຊິຕາຍບໍ່ ຫຼືບັກຫຽມຊິຕາຍບໍ່ ມັນອາດຈະແມ່ນເດ້. ມັນເປັນຈັ່ງຊັ້ນ. ອັນນີ້ແຫຼະພີ່ນ້ອງ ຄິດເບິ່ງ ປະເທດຊາດ ມັນບໍ່ແມ່ນຂອງເຈົ້າ ເຈົ້າມາອຸປະໂລກວ່າເຈົ້າເປັນເຈົ້າຂອງ. ບັກທອງລຸນປະກາດປະເທດເປັນເພິ່ນເຈົ້າຂອງ ປະຊາຊົນມີອຳນາດ ເພິ່ນວ່າ. ຢູ່ໃສປະຊາຊົນມີອຳນາດ? ພວກພະນັກງານຂາຍດິນຂາຍດອນ ຂາຍປະເທດ ສຳປະທານໃຫ້ເຈັກໃຫ້ແກວມາເອົາຈົນເບິດ. ເຮັດເສິກ ເພິ່ນເຮັດເສິກ ເພິ່ນຢ້ານອາເມລິກາມາເອົາ. ອາເມລິກາເຂົາບໍ່ອຶດ ປະເທດຂອງເຂົາກວ້າງໃຫຍ່ໄພສານ ພີ່ນ້ອງ ອາເມລິກາ ເກືອບສ່ຳດິນແດນການາດາ ແລະເຂົາຊິໄປເອົາດິນເຈົ້າໄປສ້າງ ດິນຕໍ່ສອງຝ່າມືນີ້ ພີ່ນ້ອງເອີຍ. ອາເມລິກາຊິໄປເອົາດິນເພິ່ນໃດ ມັນເປັນຕາຫົວບໍ່ ວີລະຊົນ? ເຈົ້າບໍ່ຢາກຫົວບໍ່? ອາເມລິກາຊິມາເອົາດິນເພິ່ນ. ອາເມລິກາເຂົາບໍ່ອຶດ ມີແຕ່ຄົນອື່ນຢາກມາຢູ່ບ້ານເຂົາ. ຄັນມາແລ້ວເຂົາບໍ່ໃຫ້ຢູ່ ພັດຄຽດ. ເຂົາຈັບພັດຄຽດ ເຂົາໄລ່ເມືອພັດຄຽດ. ມາແລ້ວເຈົ້າເຮັດບໍ່ດີ ເຂົາໄລ່ເມືອ ມັນກໍຂອງທຳມະດາ. ມັນເປັນຂອງທຳມະດາ. ເຈົ້າເປັນຄົນບໍ່ດີ ເຈົ້າເຮັດບໍ່ດີ. ເຫັນບໍ່ລະ? ຄັນເຈົ້າເຮັດດີ ເຈົ້າມີນິໄສດີ ຢູ່ບ້ານເຂົາກໍບໍ່ມີພິດມີໄພອີ່ຫຍັງ. ພວກເຮັດບໍ່ດີ ໄປລັກໄປສົກ ກິນຢາບອກຢາບ້າ ຄ້າຢາເຮໂຣອິນ ໄປກໍ່ຄະດີອາຍາ ໄປຂົ່ມຂືນເດັກນ້ອຍ ເຂົາເອົາເຈົ້າແທ້. ເຂົາເອົາເຈົ້າແທ້. ມັນເປັນເລື່ອງທຳມະດາ. ຢູ່ໃສຄືກັນຕ້ອງມີກົດໝາຍ ຢູ່ໃສຄືກັນຕ້ອງມີຫຼັກການການຢູ່ຮ່ວມກັນ ແມ່ນບໍ່ລະ? ນີ້ ນ້ອງຈັນທະວີວ່າ ມັນຈະພາກັນຕາຍດັບຕາຍວາຍຂອງຕະກຸນໂຈນເຖິງເຈັດຊົ່ວໂຄດ. ແມ່ນ ເວນກຳຂ້າພະເຈົ້າສາບແຊ່ງໄວ້ແລ້ວ. ສາທຸ ຂໍໃຫ້ສັກສິດເດີ. ຄອບຄົວບັກຄຳໄຕ ລູກຫຼານບັກຄຳໄຕ ຄອບຄົວບັກສອນໄຊ ເຈັດຊົ່ວໂຄດ ໃຫ້ມັນຈ່າຍລາຄາ. ໃຫ້ມັນເປັນເວນເປັນກຳ. ຄອບຄົວບັກທອງລຸນ ແປດຊົ່ວໂຄດ ພີ່ນ້ອງ. ເອົາບັກນີ້ ເອົາແປດຊົ່ວໂຄດ ໃຫ້ມັນຕ້ອງໃຊ້ເວນໃຊ້ກຳ ໃຊ້ໜີ້ໃຊ້ສິນ ໃຫ້ມັນຕົກລະກຳລຳບາກ ມັນເກີດວິບັດຂຶ້ນໃນຄອບຄົວມັນ. ແມ່ເພັດໄປຢາມລູກສາວຢູ່ເລີຍ ແຕ່ກໍແຕ່ກີ້ດ່າແຕ່ມາກັນ. ແມ່ນ ອັນນີ້ຮູ້ ຕອນໜ້າຢູ່ແພວທອກ ວິລະຊົນ. ນາງແມ່ເພັດ ເພາະມັນກໍບໍ່ຈັກ ມັນວ່າ ມັນບໍ່ເຄີຍເຫັນອາເມລິກາ. ຕອນມັນຢູ່ວຽງຈັນ ຂ້າພະເຈົ້າເວົ້າເລື່ອງແພວທອກ ມັນເຂົ້າມາດ່າຂ້າພະເຈົ້າວ່າ ເອີຍ ອາເມລິກາທຸກຊິຕາຍ ມັນວ່າ ລາວນີ້ສະບາຍ ມັນວ່າ. ບາດນີ້ລູກສາວເພິ່ນມາຮຽນ ເພິ່ນມາຝາກລູກສາວຮຽນ ແມ່ເພັດນັ້ນ. ລູກສາວມາຮຽນ ໄດ້ຜົວຢູ່ອາເມລິກາ ດຽວນີ້ມາຢູ່ເມກາ ທ່ຽວໄປທ່ຽວມາ ໂອ້ຍ ແມ່ເພັດຕາສະຫວ່າງ ພີ່ນ້ອງເອີຍ ຕາສະຫວ່າງ. ຂ້າພະເຈົ້າກໍບໍ່ໄດ້ກຽດໄດ້ຊັງລາວໃດ໋ ດຽວນີ້ນະ. ຂ້າພະເຈົ້າວ່າລາວກໍເປັນຕາຮັກຢູ່ ລາວກໍເວົ້າເປັນຢູ່ໃດ໋ ດຽວນີ້ນະເດີ. ແຕ່ກີ້ແມ່ເພັດດ່າຂ້າພະເຈົ້າວ່າ ຂ້າພະເຈົ້າເວົ້າບໍ່ດີກັບປະເທດລາວວ່າຊັ້ນ. ຂ້າພະເຈົ້າເວົ້າບໍ່ດີກັບປະເທດລາວ. ດຽວນີ້ລາວເຂົ້າໃຈແລ້ວ. ລາວວ່າເປັນຫຍັງຈະໄປດ່າເມກາ? ບັດໄປເບິ່ງແລ້ວ ເມກາເຂົາບໍ່ຈັກຮອດລາວຊ້ຳລາງຄົນນະ. ແຕ່ເພິ່ນດ່າເມກາ ເພິ່ນວ່າເມກາຊິມາລັກເອົາສົມບັດ ອາເມລິກາຊິມາລັກເອົາປ່າໄມ້ ອາເມລິກາຊິມາລັກເອົາບໍ່ແຮ່. ແຕ່ວ່າຈີນຜູ້ເພິ່ນຍ້ອງ ແກວຜູ້ເພິ່ນຍ້ອງ ເຂົາຈົກຕັບເພິ່ນ ພີ່ນ້ອງ ຈົກຕັບ. ເຂົາເອົາລູກຫຼານເພິ່ນໄປຂາຍ ເຂົາໄປຊຳເລົາ ເຂົາໄປຍ່ອງຍີ ເຈັກມັນເຮັດສະມາພິສະມາພັນ ພີ່ນ້ອງ ເອົາຈົນປີ້ນພຸ້ນລະ ມັນເຮັດນະ. ຂ້າພະເຈົ້າໄປເຫັນອີນາງໜຶ່ງຂຽນມາວ່າ ລຸງ ວ່າຊັ້ນ ມີຄົນລາວທີ່ມັນເອົາໄປ ນາງໜຶ່ງ ພາສາເຈັກກໍບໍ່ໄດ້ຈັກໂຕ. ມັນຊື້ເອົາໄປໃດ໋ ມັນມາຊື້ເອົາຄືໂຕໝູນີ້ໃດ໋. ຄົນລາວຖືກຂາຍຄືໝູນີ້ ພີ່ນ້ອງ. ຜູ້ຍິງລາວຖືກຂາຍຄືໝູນີ້ ມີແຕ່ຄົນງາມໆມັນເອົາໄປ ເລືອກເອົາ ເອົາມາລຽນແຖວແລ້ວເລືອກເອົາ. ຊື້ຫົວລະ 20 ພັນ 10 ພັນບາດ 10 ພັນດອນນັ້ນແຫຼະ ຫົວລະ 10 ພັນດອນ. ຊື້ປານງົວປານຄວາຍເດ້ ອາມິໂກເອີຍ ມັນຊື້ປານງົວປານຄວາຍເດ້. ເອົາໄປແລ້ວໄປຢູ່ເມືອງຈີນວ່າໄປເປັນສະໃພ້ ໃນຄອບຄົວນັ້ນມີຜູ້ຊາຍສີ່ຄົນ ມີອາວ ມີພໍ່ ມີລູກຊາຍສອງຄົນ. ສີ່ຄົນນັ້ນຜັດກັນນອນນຳຜູ້ຍິງຄົນດຽວ ພີ່ນ້ອງ ບໍ່ໄດ້ຢູ່ບໍ່ໄດ້ນອນ ຈົນຊິຕາຍ. ສະມາພິແຕ່ມັນຊິເຮັດ ລາງເທື່ອກໍສອງຄົນພາບດຽວກັນມັນເຮັດ. ສາວຄົນລາວຜູ້ນັ້ນຍັງບໍ່ໄດ້ມາເທົ່າດຽວນີ້ ຜູ້ໃດກໍໄປຊ່ອຍບໍ່ໄດ້. ເຈົ້າໜ້າທີ່ໄປວັນເຂົາກໍວ່າ ອັນນີ້ເມຍຂ້ອຍ ບັກນັ້ນມັນຮັບຮອງວ່າເມຍຂ້ອຍ ມັນວ່າ ຂ້ອຍເບິ່ງແຍງດີ ມີກິນມີໃຊ້ ມັນວ່າ ຂ້ອຍເບິ່ງແຍງດີ ຂ້ອຍເອົາມານີ້ ຂ້ອຍບໍ່ໄດ້ເຮັດຫຍັງ ຂ້ອຍເອົາມາໃຫ້ມີກິນມີໃຊ້. ແລ້ວກໍບໍ່ມີໃຜໄປຊ່ອຍໄດ້ຢູ່ເມືອງຈີນພຸ້ນ. ລັດຖະບານລາວ ທູດລາວ ເຂົາກໍບໍ່ສົນ ເຂົາກໍບອກວ່າເຈົ້າສະໝັກໃຈໄປເອງ. ຂາຍໄປໝົດແລ້ວນັ້ນເລີຍນັ້ນແຫຼະ ເປັນຕາຫວ່າງ. ສາວມົ້ງ ສາວມ້ຽນ ແຖວພູດອຍ ແຮງຄັກ ຂາຍໄວອັນນັ້ນນະ ຂາຍໄວ ຂາຍຕັ້ງແຕ່ກະນົມກະຈຸ ຂອມຕັ້ງແຕ່ນົມກະຈຸຂຶ້ນມາ ຂາຍແຕ່ນົມທໍ່ໝາກນາວພຸ້ນນະ ຂາຍແຕ່ພຸ້ນແຫຼະ. ພໍ່ແມ່ຂາຍໄປໂລດ ວ່າແຕ່ໄດ້ເງິນດອນ. ສະຫາເອີຍ ສະຫາຍ 10 ພັນດອນນະ ເອົາໂລດເຮົານີ້ນະ. ພໍ່ແມ່ຊິມີຢູ່ມີກິນ ອີຫຼ້າໄປໂລດ ໄປເມືອງຈີນນະ. ອັນທີ່ອັນນັ້ນຂາຍໄປເມືອງຈີນນີ້ ເຮົາກໍມີເງິນເດ້ນີ້ ເຮົາມີເງິນເດ້ສະຫາຍ ເຮົາມີເງິນເດ້ 10 ພັນເດ້ນີ້. ຂາຍໄປແລ້ວ. ນີ້ແຫຼະ ເພິ່ນແຕ່ວ່າ ເລື່ອງຂອງມັນເປັນແບບນີ້ ປະເທດລາວບໍ່ເປັນປະເທດລາວແລ້ວ. ພາຍໃຕ້ການນຳຂອງໂຈນ 50 ປີ 50 ປີ ຜູ້ນຳກໍຈອມປອມ ເອກະລາດກໍຈອມປອມ ປະຊາທິປະໄຕກໍຈອມປອມ ທຸກສິ່ງທຸກຢ່າງຈອມປອມເບິດ. ແລະຄົນລາວ ພວກທີ່ລົ້ມປະເທດສະໄໝກ່ອນ ດຽວນີ້ກໍເຖົ້າແລ້ວ ຢູ່ໃນຕ່າງປະເທດ ມືນຕາເມົ້າເມົ້າຢູ່ຄືຄວາຍນີ້. ມືນຕາເມົ້າເມົ້າຄືຄວາຍໃດ໋ ອັນເພິ່ນຂາຍປະເທດນັ້ນເດ້. ສະບາຍດີສົມຄິດ. ຫວຽດນາມ ແລະ ຟີລິບປິນຈັບມືກັນຕ້ານຈີນ ແນ່ນອນ ແນ່ນອນອັນນັ້ນນະ ເພາະວ່າຟີລິບປິນກໍຖືກຮຸກຮານຈາກຈີນ ຫວຽດນາມກໍຖືກຮຸກຮານຈາກຈີນ ໃນທະເລຈີນໃຕ້. ອາເມລິກາເຂົາເຂົ້າໄປປະຊຸມ ແຕ່ເຂົາຮູ້ແລ້ວວ່າປະເທດໄທນັ້ນຢຽບເຮືອສອງແຄມ. ດັ່ງນັ້ນເຮົາກໍໄດ້ບອກໄປແລ້ວ ຄົນໄທນັ້ນຢາກຢຽບເຮືອສອງແຄມສາມແຄມກໍເລື່ອງຂອງເຂົາ ບໍ່ແມ່ນເລື່ອງຂອງເຮົາ. ເຮົາບອກໄປແລ້ວ ເຮົາເວົ້າໄປແລ້ວ ຄົນໄທກໍເລີ່ມຮູ້ເມື່ອແລ້ວດຽວນີ້. ເອົ້າ ຄິດວ່າເຂົາເຈົ້າຮູ້ເມື່ອແລ້ວ ຕໍ່ໄປຄັ້ງໜ້າເຂົາຊິຮູ້ຈັກວ່າໃຜເປັນໃຜ. ດຽວນີ້ຜູ້ແທນທີ່ເປັນຈີນນັ້ນ ເຂົາຈະບໍ່ເອົາແລ້ວ ເມືອງໄທກໍໄດ້. ເຂົາຮູ້ວ່າຄົນຈີນໃນເມືອງໄທທີ່ເປັນຜູ້ແທນນັ້ນ ແມ່ນວ່າຫາຜົນປະໂຫຍດໃສ່ໂຕເອງ.